ກ່ອນເຖິງຄິວ ເທຣນ ອາເລັກຊານເດີ ອາໂນ ຫົວແຂ້ງຈາກອັງກິດ ເຄີຍຄ້າແຂ້ງກັບ ເຣອັລ ມາດຣິດ. ເທຣນ ອາເລັກຊານເດີ ອາໂນ ຈະເປັນນັກເຕະອັງກິດລາຍທີເຈັດ ທີ່ຕຽມຍ້າຍໄປຮ່ວມທີມ ເຣອັລ ມາດຣິດ ໃນຊັມເມີນີ້. ສື່ທຸກສຳນັກປະໂດມຂ່າວວ່າ ແບັກຂວາໄວ 26 ປີ ຕົກລົງລາຍລະອຽດຂອງສັນຍາກັບລາຊັນຊຸດຂາວຮຽບຮ້ອຍແລ້ວ ຫຼັງເມີນຮັບໃຊ້ຫົງແດງຕໍ່ໃນຊີຊັນໜ້າ. ມີການເປີດເຜີຍວ່າ ເດັກສ້າງຂອງຫົງແດງຈະລົງນຳເມີກັບທີມຍັກໃຫຍ່ຂອງລາລີກາສະເປນ 5 ປີ ໂດຍມີຄ່າຕອບແທນອາທິດລະ 240,000 ປອນ. ຫາກການຍ້າຍທີມລຸລ່ວງ, ອາເລັກຊານເດີ ອາໂນ ຈະຍ້າຍໄປຫຼິ້ນໃນທີມດຽວກັບ ຈູດ ເບລລິງແຮມ ມິດຟິລທີມຊາດອັງກິດ ແລະ ອັນທີ່ຈິງ ກ່ອນທີ່ເກມລູກໜັງຈະມີຮູບແບບການເປັນອາຊີບຢ່າງເຕັມຕົວ, ນັກເຕະເລືອດຜູ້ດີຫຼາຍລາຍເຄີຍຫຼິ້ນໃຫ້ກັບ ເຣອັລ ມາດຣິດ ມາກ່ອນ ທັງ ຊາດ ວັດເລດ, ກິເຢໂມ ລິນນີ ແລະ ອາເທີ ຈອນສັນ. ຍິ່ງໄປກວ່ານັ້ນ, ໃນຍຸກບູຮານຍັງມີນັກເຕະອັງກິດອີກສາມລາຍທີ່ລົງບູໃຫ້ກັບສະໂມສອນດັງຂອງລີກກະທິງດຸ, ລິນຊີ ສະແຕນເຟີ ແລະ ວິກເກີສະຕາຟ. ໂດຍທັງໝົດບໍ່ມີໃຜຮູ້ວ່າມີຊື່ໜ້າວ່າແນວໃດ. ຈັ່ງໃດກໍຕາມ, ສຳລັບຟຸດບອນສະໄໝໃໝ່, ຫົກນັກເຕະຊາວເມືອງຜູ້ດີໄດ້ນຸ່ງເສື້ອລາຊັນຊຸດຂາວ ມີດັ່ງນີ້. ໂດຍຄົນແລກເປັນ ລອຣີ ຄັນນິງແຮມ ຍ້າຍໄປໃນປີ 1979 ຈົນເຖິງປີ 1984 ລາຊັນຊຸດຂາວຄວັກກະເປົາ 950,000 ປອນ ຊຸດຄັນນິງແຮມມາຈາກທີມເວສບຣອມ ໃນປີ 1979 ໃນຖານະສາມດາວດັງຂອງທີມຮ່ວມລຸ້ນກັບ ໄຊຣິວ ຣີຈິດ ແລະ ເບຣນແດນ ແບດສັນ. ຄັນນິງແຮມອຳລາຖິ່ນຮອດທອນ ໄປເປີດຕົວໄດ້ຢ່າງຮືຮາກັບ ເຣອັລ ມາດຣິດ ດ້ວຍການຍິງສອງເມັດໃນເກມປະເດີມສະໜາມ. ບໍ່ພຽງເທົ່ານັ້ນ, ປີກຊ້າຍຈອມລີລາພາທີມໄດ້ແຊ້ມລາລີກາໄດ້ໃນປີ 1980 ແລະ ລົງຫຼິ້ນນັດຊິງຊະນະເລີດຖ້ວຍຢູໂຣປຽນຄັບ ປີຕໍ່ມາທີ່ພ່າຍໃຫ້ລິເວີພູລ 1 ປະຕູຕໍ່ 0. ຫຼັງຈາກຍ້າຍມາຫຼິ້ນໃຫ້ແມນຢູໄນເຕັດແບບຢືມຕົວ, ຄັນນິງແຮມກໍເຊັນສັນຍາຢ່າງຖາວອນກັບມາກເຊຍ ໃນປີ 1984 ກ່ອນຍ້າຍໄປຮ່ວມທີມເລສເຕີຊິຕີ, ຊາເລີລົວ ແລະ ວິມເບິນດັນ ກ່ອນກັບມາທີ່ເມືອງມາດຣິດ ຈົດປາກກາກັບ ຣາໂຍ ບາເຢກາໂນ ໃນປີ 1988. ປີຕໍ່ມາ ເຂົາເສຍຊີວິດຈາກອຸບັດເຫດທາງລົດຍົນໃນເມືອງມາດຣິດ ຂະນະທີ່ມີອາຍຸ 33 ປີ. ຄົນທີສອງ ສະຕີບ ແມັກມານາມານ ຍ້າຍໄປຫຼິ້ນໃຫ້ກັບ ເຣອັລ ມາດຣິດ ໃນປີ 1999 ຫາປີ 2003. ແມັກກາ ເດັກໃນອາຄາເດມີຂອງລິເວີພູລ ຍ້າຍມາຄ້າແຂ້ງກັບ ເຣອັລ ມາດຣິດ ກ່ອນແລ້ວໃນປີ 1999. ໃນຖານະປີກຈອມຟິວ, ແມັກມານາມານສ້າງຊື່ກັບຖິ່ນເບນາບິວໄດ້ຢ່າງຍອດຢ້ຽມ, ໂດຍສະຕາຫົວຢິກຢອງໄດ້ແຊ້ມກັບທີມຫົກໃບໃນເວລາ 4 ປີ ແລະ ຍິງປະຕູທີສອງໃນເກມພິຊິດບາເລັນເຊຍ 3 ປະຕູຕໍ່ 0 ໃນແມັດຊິງດຳຖ້ວຍຢູຟາລີກປີ 2000. ກະທັ່ງປີ 2003 ແມັກກາກໍຫວນກັບມາບ້ານເກີດຮ່ວມທີມແມນເຊັສເຕີຊິຕີ ກ່ອນຈະຣີທາຍໃນອີກ 2 ປີຕໍ່ມາ. ປັດຈຸບັນໃນໄວ 53 ປີ, ອະດີດສະຕາທີມຊາດອັງກິດ ຍຶດອາຊີບຄອມເມັນເຕເຕີເຊັ່ນກັນກັບສື່ຫຼາຍຄ້າຍ, ໂດຍສະເພາະເກມທີ່ ເຣອັລ ມາດຣິດ ຫຼື ລິເວີພູລ ລົງສະໜາມ. ຄົນທີສາມ ເດວິດ ເບັກແຮມ ຍ້າຍໄປໃນປີ 2003 ຫາ 2007. ໃນປີ 2003 ເຣອັລ ມາດຣິດ ໄດ້ຕົວເບັກແຮມ ປີກຂວາຄົນດັງຂອງແມນເຊັສເຕີຢູໄນເຕັດ ມາເປັນກາລາຕິກອສລາຍລ່າສຸດ. ດາວເຕະໜ້າມົນໄດ້ຮ່ວມປະສານງານກັບຍອດສະຕາດັງຢ່າງ ໂຣນັລໂດ, ລາອູລ, ຊີເນດິນ ຊີດານ ແລະ ໂຣເບໂຕ ຄາລອສ. ແມ້ຈະຖືກມອງວ່າເປັນພໍ່ຄ້າແຂ້ງທີ່ອິງແຟຊັນຈ໋າ, ແຕ່ໃຊ້ຊີວິດໃນສະໄຕເຊເລບຣິຕີ, ແຕ່ເບັກແຮມໄດ້ຮັບຄວາມນິຍົມຊື່ນຊອບຈາກແຟນບອນທັງໃນແງ່ການເຮັດງານໜັກ, ຄວາມເປັນມືອາຊີບ ແລະ ຄຸນນະພາບ. ແມ້ຈະບໍ່ໄດ້ຖ້ວຍຫູໃຫຍ່ກັບທີມໃນເວລາການຄ້າແຂ້ງ 4 ປີ, ແຕ່ເບັກແຮມໄດ້ແຊ້ມລາລີກາມາເຊີຍຊົມໃນປີ 2007 ກ່ອນອຳລາທີມໄປຄ້າແຂ້ງກັບ LA Galaxy. ຫຼັງແຂວນສະຕັດໃນປີ 2013, ເບັກແຮມຍັງມີສັນຍາກັບ ຜະລິດຕະພັນຫຼາກຫຼາຍເຊັ່ນເດີມ ທັງ ອາດີດາສ, ອາມານີ, ເປັບຊີ, ລວມທັງຟຸດບອນໂລກປີ 2022 ທີ່ກາຕາ. ໃນໄວ 49 ປີ, ເບັກແຮມມີຕຳແໜ່ງເປັນເຈົ້າຂອງຮ່ວມທີມອິນເຕີໄມອາມີ ແລະ ມີບົດບາດສຳຄັນດຶງຕົວ ລີໂອເນລ ເມສຊີ ມາວາດລວດລາຍໃນລີກແຢງກີເມື່ອປີ 2023. ຄົນທີສີ່ ໄມເຄິນ ໂອເວັນ ຍ້າຍມາຫຼິ້ນໃຫ້ກັບເຣອັລມາດຣິດໄດ້ແຄ່ຊີຊັນດຽວເທົ່ານັ້ນໃນປີ 2004. ເປັນນັກເຕະເດັກປັ້ນຂອງລິເວີພູລອີກລາຍທີ່ຍ້າຍໄປຫາກິນໃນລີກກະທິງດຸກັບເຣອັລມາດຣິດ. ຫາກແຕ່ເຈົ້າຂອງລາງວັນບາລຸງດໍປີ 2001 ໄປໄດ້ບໍ່ສວຍໃນເວລາໜຶ່ງຊີຊັນກັບສັງວຽນແຂ່ງເບີນາບິວ ເນື່ອງຈາກຕົກເປັນຕົວສຳຮອງຂອງໂຣນັລໂດ ແລະ ລາອູດ. ຈາກນັ້ນອີກ 12 ເດືອນຫຼັງເຊັນສັນຍາກັບໂອເວັນດ້ວຍຄ່າຕົວ 8 ລ້ານປອນ, ລາຊັນຊຸດຂາວກໍເຮັດກຳໄລໄດ້ເທົ່າຕົວກັບການປ່ອຍສູນໜ້າຮ່າງເລັກໃຫ້ກັບນິວຄາສເຊິນຢູໄນເຕັດ. ແຕ່ທີ່ໜ້າຊັອກຫຼາຍໄປກວ່ານັ້ນກໍຄື ໂອເວັນຍ້າຍໄປຮ່ວມທີມແມນຢູໄນເຕັດນານເຖິງ 3 ປີ ແລະ ໄດ້ແຊ້ມພຣີເມຍລີກກັບຜີແດງສົມຄວນປາດຖະໜາ ກ່ອນຍ້າຍໄປແຂວນສະຕັດ ສະໂຕກຊິຕີ ແລະ ຫັນມາຮັບບົດຄອມເມັນເຕເຕີ. ຄົນທີຫ້າ ໂຈນາທານ ວູດເກດ ຍ້າຍໄປຮ່ວມທີມເຣອັລມາດຣິດໃນ 2004 ແລະ ຍ້າຍອອກໃນປີ 2007. ຄົງຈະຈຳກັນໄດ້ວ່າ ວູດເກດປະສົບຝັນຮ້າຍໃນເກມປະເດີມສະໜາມກັບລາຊັນຊຸດຂາວ ຫຼັງອຳລາທີມນິວຄາສເຊິນໄປຫາກິນໃນລີກລາລີກາເມື່ອປີ 2004. ຈັ່ງໃດກໍດີ, ເຊັນເຕີຮາຟກະດູກເປົາ ເຊິ່ງມີຄ່າຕົວ 13.4 ລ້ານປອນ ຕ້ອງໃຊ້ເວລາຢຽວຢາອາການບາດເຈັບນານເຖິງ 17 ເດືອນ ກ່ອນຈະໄດ້ລົງສະໜາມເກມແລກກັບລາຊັນຊຸດຂາວ. ແລະ ໃນເວລາແຄ່ 25 ນາທີ, ປາການຫຼັງອັງກິດກໍສະກັດບອນເຂົ້າປະຕູຕົວເອງ ແລະ ຫາກມັນຍັງເລວຮ້າຍບໍ່ພໍ, ເຂົາໄດ້ຮັບໃບເຫຼືອງໂດນໄລ່ອອກຫຼັງພົ້ນ 1 ຊົ່ວໂມງ. ລວມແລ້ວໃນຊີຊັນນັ້ນ, ວູດເກດໄດ້ລົງສະໜາມ 14 ນັດ ກ່ອນຖືກສົ່ງໃຫ້ມິດເດິນສໂບຣຢືມຕົວ ແລະ ຍ້າຍທີມຢ່າງຖາວອນໃນປີຕໍ່ມາ, ອັນເປັນການເປີດສາກກັບສັງວຽນແຂ່ງເບີນາບິວ. ຫຼັງອຳລາສິງອີສານ, ວູດເກດຍ້າຍໄປຮ່ວມທີມສະເປີໃນເດືອນມົກກະລາປີ 2008 ແລະ ໄດ້ແຊ້ມລີກຄັບໃນເວລາບໍ່ກີ່ເດືອນຫຼັງຈາກນັ້ນ, ໂດຍເຂົາເປັນຮີໂຣຊັດປະຕູໄຊໃນຊ່ວງເວລາພິເສດໃຫ້ທີມໄກ່ເດືອຍທອງສະຫຍົບເຊລຊີ 2 ປະຕູຕໍ່ 1. ກ່ອນຣີທາຍໃນປີ 2016, ວູດເກດຍ້າຍໄປຮ່ວມທີມສະໂຕກ ແລະ ກັບມາປິດສາກອາຊີບກັບມິດເດິນສໂບຣ ກ່ອນຫັນໄປຈັບງານຄຸມທີມເດີ ໂບໂລນ ຕາມດ້ວຍບອນມັດ. ກະທັ່ງປີ 2022 ອະດີດພໍ່ຄ້າແຂ້ງ ຊຶ່ງປັດຈຸບັນມີອາຍຸ 45 ປີ ຫວນຄືນສູ່ຖິ່ນຣິເວີໄຊສະເຕດຽມອີກລອບໃນຖານະສະຕາຟໂຄ້ຊຂອງກຸນຊືໄມເຄິນ ຄາລິກ. ຄົນສຸດທ້າຍ ຈູດ ເບລິງແຮມ ຊຶ່ງໃນປັດຈຸບັນເຂົາຍັງຫຼິ້ນໃຫ້ກັບເຣອັລມາດຣິດຢູ່. ສະຕາທີມຊາດອັງກິດໂບກມືລາໂບຣູເຊຍ ດອດມຸນ ໄປຮ່ວມທີມເຣອັລມາດຣິດໃນຊ່ວງຊັມເມີປີ 2023 ດ້ວຍຄ່າຕົວມະຫາສານ 115 ລ້ານປອນ ແລະ ສັບພະລັນທັນໃດ, ຈູດ ເບລິງແຮມ ປະສົບຄວາມສຳເລັດກັບລາຊັນຊຸດຂາວຢ່າງລວດເລັວ, ທັງພັງປະຕູໄດ້ຕັ້ງແຕ່ເກມປະເດີມສະໜາມ, ກ່ອນສອຍຕາຂ່າຍໄດ້ຫ້າປະຕູຈາກການລົງບູເກມລີກສີ່ນັດແລກ. ໃນໄວ 21 ປີ, ຈູດ ເບລິງແຮມ ກາຍເປັນສະຕາດັງລະດັບທັອບໄປແລ້ວ ແລະ ໄດ້ທັງແຊ້ມລາລີກາ ຮວມທັງຢູຟາແຊມປຽນລີກຕັ້ງແຕ່ອາຍຸຍັງນ້ອຍ.